ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທະມະອະອຸ ນະໂມ. ສະບາຍດີ, ມື້ນີ້ຂ້າພະເຈົ້າ ແກ່ນແກ້ວ ສີຫະລາດ ປະທານ ຫຼືວ່າຜູ້ອຳນວຍການບໍລິສັດໂອໂຮລາວ ຂາເຂົ້າຂາອອກຈຳກັດຜູ້ດຽວ ກະຮູ້ສຶກດີໃຈ ຂໍເປັນຕົວແທນຂອງຄອບຄົວໂອໂຮລາວ ຂາເຂົ້າຂາອອກຈຳກັດຜູ້ດຽວ. ມື້ນີ້ທາງທີມງານຄອບຄົວໂອໂຮລາວພວກເຮົາທຸກທິດທຸກທາງຈາກທົ່ວປະເທດເລີຍ ພາກັນເຫຼື້ອມໃສຕໍ່ພຸດທະສາສະໜາ ແລະກະເຊື່ອໝັ້ນສັດທາຕໍ່ສິ່ງສັກສິດ ຊຶ່ງເປັນຂອງຄູ່ບ້ານຄູ່ເມືອງຂອງປະເທດລາວຂອງພວກເຮົາ ກໍຄືວັດພະບາດແອວຄັນມະຫາວິຫານເນາະ ຊຶ່ງເປັນວັດທີ່ສັກສິດອີກແຫ່ງໜຶ່ງ ຢູ່ທີ່ພູເຂົາຄວາຍ ບ້ານນາຄາຍ ແລ້ວກໍ ສປປ ລາວ ຂອງເຮົາເນາະ. ຊັ້ນມື້ນີ້ພວກເຮົາເຮັດຫຍັງ? ມື້ນີ້ກໍພວກເຮົາມີການຕັ້ງໂຕະບູຊາ ຂໍພອນຈາກສິ່ງສັກສິດທີ່ພວກເຮົາສັດທາ ແລະ ເຊື່ອຖືມາເນາະ ມີຫ້າງຮາກະກຽມ ໂອ້ຍ ຫຼາຍມື້ແລ້ວເດ້ເນາະ ບໍ່ວ່າຈະເປັນຫ້າງຮາກະກຽມ ເລື່ອງເຄື່ອງບູຊາ ເຄື່ອງບວງສວງຕ່າງໆເນາະ ພວກເຮົາກໍຫ້າງຮາກະກຽມມາຫຼາຍມື້ຫຼາຍວັນແລ້ວ. ພະອາຈານໃຫຍ່ເຈົ້າອາວາດວັດເນາະ ວັດພະບາດແອວຄັນມະຫາວິຫານ ຄືອາຈານສາຄອນ ກໍມາເປັນປະທານໃນການນຳພາເຮັດພະທຳ ກໍສຸດຍອດເລີຍ ຖືວ່າການຕ້ອນຮັບສຸດຍອດ ຖືວ່າເປັນການປະຕິບັດ ເປັນການເປີດເນາະ ຊັບພາຍໃນ ຊັບພາຍນອກ ຕາມຄວາມເຊື່ອຂອງເຮົາ. ທຸກຜູ້ທຸກຄົນທີ່ໄດ້ມາ ທຸກຜູ້ທຸກຄົນທີ່ໄດ້ເຫັນ ກໍຂໍໃຫ້ໂຊກ ຂໍໃຫ້ໝານ ຂໍໃຫ້ລ່ຳ ຂໍໃຫ້ລວຍ ເງິນໄຫຼນອງທອງໄຫຼມາໝົດທຸກຜູ້ທຸກຄົນເນາະ. ອັນນີ້ວ່າມື້ນີ້ກໍເລົ່າໃຫ້ຟັງ. ເອົາເດີ ພີ່ນ້ອງເດີ ຕໍ່ 10 ໃຫ້ໄດ້ລ້ານ ສາຍສະພານຂ້າມ ຕໍ່ 100 ໃຫ້ໄດ້ 10 ລ້ານ ຕໍ່ 1000 ໃຫ້ 100 ລ້ານໝົດ. ສາທຸ ທານໜ້ອຍໃຫ້ໄດ້ຫຼາຍເດີ ສາຍບຸນ ສາຍບຸນ. ສາທຸ ສາທຸນຳຄັບ. ໂອ້ ຜົມຢາກເຫັນຜູ້ປິດທ້າຍເດ້ ຜູ້ຈັ່ງໃດເນາະ. ກັບເປີດບຸນໃຫ້ແກ່ຜູ້ຂ້າ ໃຫ້ໄດ້ມີມາຕະຫຼອດໄປ. ຄັບ ໃຫ້ຂຶ້ນ ເງິນຄຳໄຫຼນອງ ທອງໄຫຼມາ ໄຫຼມາ ຂໍໃຫ້ພວກຂ້າ ມີຕະຫຼອດໄປ ຕະຫຼອດການ. ສະບາຍດີ ມື້ນີ້ເຮົາກໍມາພູເຂົາຄວາຍນະຄັບ ມາຈາກເມືອງໄທ ມາຮ່ວມບຸນກັບພີ່ນ້ອງຊາວລາວເຮົານະຄັບ ໂດຍມີພິທີບວງສວງນະຄັບ ອົງປູ່ພະຍານາກນະຄັບ ຢູ່ທີ່ວັດພູເຂົາຄວາຍນະຄັບ. ມື້ນີ້ກໍ ໂອ້ຍ ດີໃຈຫຼາຍນະຄັບ ຮູ້ສຶກວ່າໄດ້ຮັບບຸນກຸສົນ ບຸນບາລະມີ ເປີດຊັບ ເປີດໂລກນະຄັບ ເປີດບຸນບາລະມີນະຄັບ ກັບພີ່ນ້ອງໄທລາວເຮົານະຄັບ. ກໍຂອບຄຸນນະຄັບ ທີ່ພີ່ນ້ອງທາງລາວຕ້ອນຮັບພີ່ນ້ອງທາງຝັ່ງໄທເປັນຢ່າງດີນະຄັບ ກໍຂອບຄຸນຫຼາຍໆຄັບ. ນ້ອມໄຫວ້ເຖິງທຽມເທົ່າທຸກຄົນນະ ມີສຸຂະພີ ສິດທິຈົ່ງມີແນ່ຖ້ວນໜ້າ ວ່າໃຫ້ອານັດເຮືອງຢູ່ເຮືອງຮອງ ບຸນຄຸນເປັນຈັ່ງຮອງ ວັດດີຄ່ະ ຂ້າພະເຈົ້ານາງສຸພາລົມ ອວບສະກຸນນະຄະ ວັນນີ້ກໍເປັນວັນດີນະຄະ ທີ່ຂ້າພະເຈົ້າໄດ້ມາຮ່ວມບຸນກັບບໍລິສັດໂອໂຫລາວ ຂ້າພະເຈົ້າຂ້າມມາຈາກຝັ່ງໄທນະຄະ ຂ້າມາເພື່ອຮ່ວມບຸນກັບບໍລິສັດໂອໂຫລາວ ຂາເຂົ້າຂາອອກໂດຍສະເພາະເລີຍຄ່ະ ເປັນຄວາມດີໃຈແລ້ວກໍພູມໃຈມາກທີ່ມີບຸນວາສະໜາທີ່ໄດ້ມາຮ່ວມບຸນກັບທ່ານປະທານ ແກ່ນແກ້ວ ໄຊຍະລາດ ແລ້ວກໍທ່ານ MD ຕຸ້ຍ ລັດມະນີ ທອງແກ້ວນາຣີນະຄະ ຂອບຄຸນມາກຄ່ະ. ດີໝົດທຸກຄົນເນາະ ມື້ນີ້ວັນນີ້ ຂ້າພະເຈົ້າໄດ້ມາທຳບຸນຢູ່ວັດພູເຂົາຄວາຍເນາະ ກະດີໃຈຫຼາຍເນາະ ໄດ້ມາຮ່ວມງານທຳບຸນກັບພີ່ນ້ອງຄົນລາວ ພີ່ນ້ອງຄົນໄທ ໄດ້ມາຮ່ວມທຳບຸນກະດີໃຈຫຼາຍເດີ ມື້ນີ້ໂອກາດນີ້ກະຖືວ່າດີທີ່ສຸດ ດີໃຈທີ່ສຸດສຳລັບຂ້າພະເຈົ້າເນາະ. ເພາະວ່າກະດ້ວຍການສະໜັບສະໜູນຈາກທີມງານເນາະ ມາເຖິງມື້ນີ້ກະຖືວ່າສຳເລັດໄປດ້ວຍດີເນາະ ສຳເລັດດ້ວຍດີ ຖືວ່າທຸກສິ່ງທຸກຢ່າງສຳເລັດລາບລື່ນ. ພວກເຮົາຍັງມີກິດຈະກຳຕໍ່ ມື້ແລງນີ້ພວກເຮົາຊິມີການໄຫວ້ພະສວດມົນເນາະ ມີການໄຫວ້ພະສວດມົນຂ້າມຄືນກັນເນາະ ແລ້ວກໍຊິມີການນັ່ງສະມາທິເພື່ອເສີມດວງ ເສີມບຸນ ເສີມບາລະມີໃຫ້ກັບຕົວເອງເນາະ ອັນນີ້ເປັນຄວາມເຊື່ອຂອງພວກເຮົາ ແລະ ມື້ອື່ນພວກເຮົາຊິມີການພິທີການໃສ່ບາດ ຢາດນ້ຳເນາະ ແຕ່ເຊົ້າໆກັນ ແລ້ວກໍຊິພາກັນໄປກາບນະມັດສະການເນາະ ສັກກາລະບູຊາສະຖານທີ່ສຳຄັນ ກໍຄືຖ້ຳທີ່ພະອາຈານຫຼາຍຜູ້ຫຼາຍຄົນເຂົາເຈົ້າມາສຳເລັດອໍລະຫັນ ກໍຄືຖ້ຳຫຼວງປູ່ຄູນບໍ ຖ້ຳຫຼວງປູ່ໝັ້ນບໍ ຖ້ຳຫຼວງຕາມະຫາບົວ ແລ້ວກໍຊິຂຶ້ນໄປທາງແອວຂັນເນາະ ເພື່ອຊິພາພີ່ນ້ອງເຮົາໄປນະມັດສະການ ໄປກາບໄປບູຊາແຕ່ລະສະຖານທີ່ສຳຄັນຂອງວັດພະບາດແອວຂັນພວກເຮົາເນາະ. ພິເສດຢູ່ວັດພະບາດແອວຂັນພວກເຮົາມີຮອຍພະພຸດທະບາດ ຢາກເຊີນຢາກຊວນທຸກຄົນທ່ານມາຮ່ວມເບິ່ງເນາະ ມາກາບນະມັດສະການສັກກາລະບູຊາ ແລ້ວກໍມາຮ່ວມກັນສ້າງສາວັດວາອາຮາມ. ຕອນນີ້ເພິ່ນກຳລັງສ້າງອາຮາມໃຫຍ່ເນາະ ກໍຝາກເຊີນທຸກຄົນທ່ານມາຮ່ວມກັນສ້າງສາວັດວາອາຮາມບ້ານເຮົາ. ພຸດທະສາສະໜາຂອງເຮົາຈະຕ້ອງຢູ່ຄູ່ກັບພີ່ນ້ອງຊາວລາວຕະຫຼອດໄປຕະຫຼອດການ. ຂໍຂອບໃຈ. ອິມິນາ ສະກາເຣນະ ພຸດທັງ ອະພິປູຊະຍາມິ ອິມິນາ ສະກາເຣນະ ທຳມັງ ອະພິປູຊະຍາມິ ອິມິນາ ສະກາເຣນະ ສັງຄັງ ອະພິປູຊະຍາມິ. ເຮົາກໍລຳບາກຢູ່ ມັນບໍ່ຄືເຮົາໄປກິນເຫຼົ້າເມົາຢາເດ້ ຈີວອນ ມັນກໍເປັນຄົນເອົາມາ ເອົາມາ ຢ່າເພິ່ງ. ພຸດທັງ ສະລະນັງ ຄັດສາມິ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 .